The Nong Bua Thong Tai Primary School is under the Education Department of Sikhottabong District, Vientiane Municipality. The school was built for the children of Tai Dam ethnic group who took refuge in this area. ອອກປະຈຳລຳພູນ. ໂດຍມູນນິທິຊາດ ຊົມ. ໂຮງຮຽນຂອງພວກເຮົານີ້ແມ່ນເລີ່ມສ້າງຕັ້ງໃນປີ 1958 ໂດຍທຶນຊ່ວຍເຫຼືອຂອງລັດຖະບານ ຊຶ່ງວ່າເພິ່ນເຮັດເພື່ອພວກໄທດຳອົບພະຍົບແຕ່ຄາວສະໄໝນັ້ນເນາະ. ຕົກມາປີ 1962 ແລະກະໄດ້ເປີດການສິດສອນເປັນປົກກະຕິ. ຜ່ານມາຫັ້ນກະແມ່ນປະຕິບັດຕາມໂຄງການຫຼັກສູດຂອງກະຊວງສຶກສາໄດ້ວາງອອກ. To promote and develop the children, the school has introduced extracurricular activities so that the children are able to use their time in a useful way and to improve their knowledge and competence. Artistic performance is rising. More and more people has become aware of this activity. It has become part of the Lao tradition and culture for the new generation. There are traditional dancing and lyrical performances also. ໃຫ້ເດັກນ້ອຍເນາະ ຮູ້ວັດທະນະທຳຂອງລາວເຮົາເນາະ ເພາະວ່າເດັກນ້ອຍເຮົາໃນຍາມນີ້ເຂົາມັກສິລະປະ ພວກໃດມັກສິລະປະທີ່ວ່າມາເຂົ້າຟ້ອນຫ້ອງນີ້ເນາະ. The participatory activity brought in the school by the Participatory Development Training Center is an activity for raising awareness about garbage management with an emphasis on the understanding of the usefulness and impact of garbage. The segregation, buying and selling the garbage is all handled by the garbage bank which has been set up at the school. The goals of this activity have been satisfactorily achieved. ໃຫ້ນັກຮຽນຂອງພວກເຮົາຮູ້ຈັກຫຼັກການບໍລິຫານທຸລະກິດຂະໜາດນ້ອຍຂຶ້ນຫາໃຫຍ່ເນາະ ໃນການບໍລິຫານເງິນ ບໍລິຫານວັດຖຸຕ່າງໆ ໃຫ້ນ້ອງນັກຮຽນຂອງພວກເຮົານີ້ມີລາຍໄດ້ເນາະ ຕົ້ນຕໍກໍມີລາຍໄດ້ເພື່ອຮັບໃຊ້ເຂົາເຈົ້າເອງຈຳນວນໜຶ່ງ. ອັນທີສອງນີ້ກໍແມ່ນເຮັດໃຫ້ນັກຮຽນຫັ້ນໃຊ້ເວລາວ່າງຂອງເຂົາເຈົ້າຫັ້ນເຂົ້າມາສູ່ໂຮງຮຽນຫັ້ນຫຼາຍຂຶ້ນເນາະ. ພວກເຮົາຈະມີກິດຈະກຳຫຼາຍຢ່າງຢູ່ໃນໂຮງຮຽນໃນມື້ທີ່ວ່າພວກເຮົາເກັບຊື້ຂີ້ເຫຍື້ອຫັ້ນເນາະ. ອັນທີ່ແມ່ນພວກເຮົາໄດ້ ແລະ ພໍໃຈທີ່ສຸດແມ່ນເຮັດໃຫ້ປະລິມານຂີ້ເຫຍື້ອຢູ່ໃນໂຮງຮຽນຂອງພວກຂ້າພະເຈົ້ານີ້ຫຼຸດລົງ ແຕ່ເມື່ອກ່ອນຫັ້ນ 10 ເຂ່ງຕໍ່ໜຶ່ງອາທິດ, ແຕ່ເວລານີ້ຫັ້ນຫຼຸດລົງມີພຽງສີ່ເຂ່ງຕໍ່ໜຶ່ງອາທິດ. ອັນນີ້ແມ່ນພວກຂ້າພະເຈົ້າພໍໃຈທີ່ສຸດ. By establishing a library, we wanted to add an activity which not only makes the children love reading, but also inspires them to learn to write better. In addition to the pupils, the library is of service to the villagers as well. ຢາກໃຫ້ນັກຮຽນໄດ້ມາອ່ານປຶ້ມ ມາຄົ້ນຄວ້າເວລາວ່າງ ບໍ່ໃຫ້ເຂົາເຈົ້າໄປຫຼິ້ນບ່ອນອື່ນ ບໍ່ຫຼິ້ນອັນແນວທີ່ວ່າ ແນວບໍ່ມີປະໂຫຍດຈັ່ງຊັ້ນຊະເນາະ ຫຼິ້ນອັນອື່ນເສຍລາ ຫຼືວ່າບາງເທື່ອເຂົາເຈົ້າຈະມີການຕີກັນບໍ່ ຫຍອກກັນແນວຊິເຈັບ ແລ້ວຢາກໃຫ້ເຂົາເຈົ້າເຂົ້າມາອ່ານປຶ້ມ ມາຄົ້ນຄວ້າຢູ່ນີ້ຊິດີກ່ອນ. ໄດ້ຫັດແຕ່ງ ໄດ້ ໄດ້ຫັດແຕ່ງ ໄດ້ຫັດອ່ານຮຽນ ໄດ້ຄວາມຮູ້ ເວລາເຂົ້າຫ້ອງສະໝຸດ ຫຼານໄດ້ຄວາມຮູ້ຫຼາຍຢ່າງ ເກັ່ງຫັດແຕ່ງ ອ່ານໜັງສືຮຽນ ແລ້ວກໍໄດ້ຮູ້ເລື່ອງນິທານຕ່າງໆ. In collaboration with the monks, the school teaches the children morality. They are taken to the pagodas to learn about virtue. We believe that praying and reciting Buddhist teaching will teach the children to be kind and virtuous in their lives. ກ່ຽວກັບເດັກ ແລະ ສິນລະທຳນີ້ເນາະ ຄືຜ່ານມານີ້ເຮົາບໍ່ໄດ້ເອົາໂຄງການນີ້ເຂົ້າມາຫັ້ນ ແມ່ນເດັກເຮົາບໍ່ຮູ້ ຜູ້ໃຫຍ່ບໍ່ຮູ້ ຄູບາອາຈານທັງໝົດຫັ້ນນະ ແຕ່ເຮົາເອົາໂຄງການນີ້ເຂົ້າມາ ເດັກຮູ້ຈັກເຄົາລົບເນາະ ບໍ່ວ່າແຕ່ເຄົາລົບໃນໂຮງຮຽນນັ້ນ ຄູບາອາຈານເນາະ ນອກນັ້ນຍັງຮູ້ວ່າ ພະສົງຢູ່ວັດຫັ້ນເປັນແນວໃດ ເຂົາເຈົ້າຍັງຮູ້. ເຮົາມາເຫັນໃນພໍ່ແມ່ຂອງເຂົາເຈົ້ານະ ເຂົາເຈົ້າວ່າ ເປັນຫຍັງລູກດຽວນີ້ຈັ່ງຮູ້ຈັກວ່າຮັກພໍ່ຮັກແມ່ບໍ່ ຫຍັງຫັ້ນນະ ຍ້ອນວ່າສິນລະທຳນີ້ແຫຼະເຂົ້າມາເພື່ອເຍົາວະຊົນເຮົານີ້ມັນດີຫຼາຍ. Drawing is an effective way of learning creative ideas and exploring imagination. With the objective to train the children the same, we have started drawing lessons in the school. They learn to be patient and to use their skills in their future occupations. ໄດ້ຄວາມອົດທົນ ທີໜຶ່ງແມ່ນໄດ້ຄວາມອົດທົນແລ້ວ ແລ້ວກະທີສອງຫັ້ນແມ່ນໃຫ້ເຂົາເຈົ້າແບບມີຄວາມສາມາດທີ່ວ່າລະບາຍສີສວຍງາມໄດ້. ຄັນເຂົາເຈົ້າແຕ້ມເກັ່ງເນາະ ອະນາຄົດບາງຄົນກະອາດຈະໄປເປັນນັກແຕ້ມຮູບມືອາຊີບກໍໄດ້. Due to cooperation from different parties, school, village, pagoda, Participatory Development Training Center, the National Teachers' Day was organized lively, colorfully, and meaningfully. ຂະນ້ອມຄຸນຄູຜູ້ສອນສັ່ງ ການຖ່າຍເທທອດໃຫ້ຄວາມຮູ້ສູ່ນັກຮຽນ. ຄວາມຢ້ຽມຢາມຖາມຂ່າວ ຄວາມສາມັກຄີຮັກແພງ. ຂ້າພະເຈົ້າຂໍຕາງໜ້າໃຫ້ຄູອາຈານພາຍໃນໂຮງຮຽນ ຂໍ After the implementation of the activities, this school has been successful in many aspects. For example, in 2002, the school won the Environmental Award given by UNDP for its good work. ຮຽນຫ້ອງໃດ? ປ.1 ອະ ຈັກປີແລ້ວເປັນຜູ້ອຳນວຍການ? ຂ້າພະເຈົ້າຮູ້ສຶກວ່າອັນທີໜຶ່ງ ຖືວ່າແມ່ນເປັນການທີ່ວ່າເສີມຂະຫຍາຍເນາະ ໃຫ້ຄູອາຈານນັກຮຽນທີ່ຢູ່ອ້ອມຂ້າງ ໂດຍສະເພາະຢູ່ກັບວຽງຈັນນີ້ ກະເຫັນໄດ້ວ່າ ການບຸກບືນຂອງຜູ້ອຳນວຍການໂຮງຮຽນ ແລະກະຄູອາຈານນ້ອງນັກຮຽນ ຊຶ່ງເພື່ອຈະຊ່ວຍໃຫ້ທາງໂຮງຮຽນດັ່ງກ່າວນີ້ເນາະ ມີການພັດທະນາທີ່ດີຂຶ້ນ ໂດຍສະເພາະແລ້ວໝາຍຄວາມວ່າຊ່ວຍໃນການຮຽນການສອນ ໃນການຜະລິດອຸປະກອນເພື່ອຮັບໃຊ້ໃນບົດສອນຕ່າງໆ ໃຫ້ພຽງພໍຄວາມຕ້ອງການ ແລະເຮັດໃຫ້ການສຶກສາຢູ່ໂຮງຮຽນແຫ່ງນີ້ ໂດຍສະເພາະແລ້ວໝາຍຄວາມວ່າມີຄຸນນະພາບດີຂຶ້ນເທື່ອລະກ້າວ. ໃນໂອກາດນີ້ ພວກເຮົາຈຶ່ງຢາກຂໍການປະກອບສ່ວນຄວາມຝັນຂອງເດັກນ້ອຍເຫຼົ່ານີ້ ກໍຄືເດັກນ້ອຍລາວໃຫ້ເປັນ ສະເພາະຂ້າພະເຈົ້າເອງໃນນາມສ່ວນຕົວ ກໍຄືໃນນາມຄະນະນຳກະຊວງສຶກສາທິການ ກໍມີຄວາມຮູ້ສຶກດີໃຈ ແລະ ພູມໃຈເປັນຢ່າງຍິ່ງ ທີ່ມີຂະບວນການນີ້ປາກົດຕົວຂຶ້ນໃນໂຮງຮຽນສາມັນຂອງພວກເຮົາ ແລະ ຂ້າພະເຈົ້າເຫັນວ່າມັນເປັນຂະບວນການທີ່ເປັນປະໂຫຍດ ແລະ ຈະເປັນປະໂຫຍດຫຼາຍໃນຂັ້ນຕໍ່ໄປສຳລັບການພັດທະນາເດັກຂອງພວກເຮົາ. ສິ່ງທີ່ສຳຄັນກໍແມ່ນຈະເປັນການກະຕຸກຊຸກຍູ້ນັກຮຽນ, ກະຕຸກຊຸກຍູ້ຜູ້ປົກຄອງໂຮງຮຽນ, ພໍ່ແມ່ນັກຮຽນ ແລະ ກະໂຕນັກຮຽນເອງ ໃນຂະບວນການ ການປະກອບສ່ວນຮັກສາສິ່ງແວດລ້ອມຢູ່ໃນໂຮງຮຽນ ກໍຄືຢູ່ໃນຕົວເມືອງຂອງພວກເຮົາ ແລະ ມັນຈະເປັນການຊຸກຍູ້ໃຫ້ນັກຮຽນເຮົາ ໃຫ້ໂຮງຮຽນແຫ່ງຕ່າງໆ ມີແນວຄິດທີ່ຈະພັດທະນາໂຮງຮຽນຂອງຕົວເອງ ຂະຫຍາຍຕົວອອກໄປຕື່ມ. ແລະ ຂ້າພະເຈົ້າເຫັນວ່າ ການທີ່ໂຮງຮຽນໜອງບົວທອງໃຕ້ໄດ້ຮັບລາງວັນນີ້ ມັນເຖິງວ່າແມ່ນວ່າມັນເປັນໂຄງການທຳອິດ, ມັນເປັນລາງວັນທຳອິດໃນໄລຍະລິເລີ່ມກໍຕາມ, ແຕ່ວ່າມັນມີຄວາມໝາຍສຳຄັນ ສະແດງເຖິງການນຳພາທີ່ດີຂອງໂຮງຮຽນ ໃນການນຳພານັກຮຽນ ບໍ່ພຽງແຕ່ປັບປຸງການສອນ, ບໍ່ພຽງແຕ່ປັບປຸງການຮຽນໃນໂຮງຮຽນເທົ່ານັ້ນ. ສິ່ງນີ້ມັນເປັນຂະບວນການອັນໜຶ່ງທີ່ດີຂອງໂຮງຮຽນໜອງບົວທອງໃຕ້ ທີ່ພານັກຮຽນເຄື່ອນໄຫວ ໃຊ້ເວລາໃຫ້ເປັນປະໂຫຍດໃຫ້ແກ່ຕົນເອງ, ໃຫ້ແກ່ໂຮງຮຽນ, ກໍຄືໃຫ້ແກ່ສັງຄົມ. This indicates the achievement in the implementation of the directives by the higher level in the field of education. Due to this attempt of the teachers, monks, Participatory Development Training Center, local authorities, parents and students, the Nong Bua Thong Tai Primary School has become a model school for the new generation.